ສະບາຍດີ, ມາພົບກັບລາຍການແນະນຳໜັງໃໝ່ອີກເຊັ່ນເຄີຍ. ເທື່ອນີ້ມາພົບກັບໜັງທີ່ກຽມເຂົ້າສາຍຊ່ວງທ້າຍເດືອນມິຖຸນາ, ເຊິ່ງຊ່ວງກາງເດືອນຫາທ້າຍເດືອນຈະມີໜັງຫຍັງນັ້ນ, ເຮົາມາຊົມກັນດີກວ່າວ່າມີໜັງຫຍັງແດ່, ໜັງໃດຈະຖືກໃຈທ່ານ. ເບິ່ງກ່ອນຈົກເງິນໄປໂຮງໜັງກັນດີກວ່າ. ເລື່ອງທຳອິດ ຖືໄດ້ວ່າເປັນຮູບເງົາແອນິເມຊັນຊື່ດັງໃນດວງໃຈຂອງຫຼາຍຄົນ. ຮູບເງົາມີຊື່ເລື່ອງວ່າ Toy Story 4. Toy Story 4 ເປັນຮູບເງົາແອນິເມຊັນແນວຕະຫຼົກ ແລະ ປະຈົນໄພ. ເປັນພາກຕໍ່ຈາກພາກທີ 3 ທີ່ອອກສາຍໃນປີ 2010 ທີ່ກວາດລາຍໄດ້ຖະຫຼົ່ມທະລາຍໄປ 1,067 ລ້ານຫຼຽນ. ໂດຍໃນ Toy Story 3 ທີ່ເຮົາໄດ້ເຫັນການຈາກໄປຂອງເຈົ້າຂອງເກົ່າຢ່າງແອນດີ້ ເຮັດໃຫ້ຫຼາຍຄົນເສຍນ້ຳຕາກັນໄປແລ້ວ. ແຕ່ພາກນີ້ເປັນການເລົ່າເລື່ອງລາວຂອງບັນດາຂອງຫຼິ້ນທີ່ຕ້ອງຍ້າຍໄປຢູ່ບ້ານໃໝ່. ພວກມັນໄດ້ພົບກັບເຈົ້າຂອງຄົນໃໝ່ທີ່ເປັນເດັກຍິງຕົວນ້ອຍຊື່ບອນນີ້. ເລື່ອງລາວການປະຈົນໄພໄດ້ເລີ່ມຕົ້ນຂຶ້ນເມື່ອບອນນີ້ເຂົ້າຮຽນໃນໂຮງຮຽນອະນຸບານເປັນຄັ້ງທຳອິດ. ເຫຼົ່າບັນດາຂອງຫຼິ້ນຈຶ່ງໄດ້ເຈີໝູ່ໃໝ່ ແລະ ໃນຂະນະດຽວກັນ ໝູ່ພວກເຂົາບາງຄົນກໍໄດ້ມີເລື່ອງລາວຄວາມຮັກໂຣແມນຕິກເກີດຂຶ້ນ. It can be good. You can't teach this old toy new tricks. You'd be surprised. ມາເບິ່ງກັນວ່າເລື່ອງລາວການປະຈົນໄພຂອງບັນດາຂອງຫຼິ້ນທັງຫຼາຍຈະເປັນແນວໃດ. ເລື່ອງລາວໂຣແມນຕິກທີ່ວ່ານັ້ນຈະເປັນເລື່ອງລາວຂອງວູດດີ້ກັບສາວລ້ຽງແກະໂບບີບຫຼືບໍ່? ຄໍໜັງ The Toy ບໍ່ຄວນພາດ 20 ມິຖຸນານີ້. I was made to help a child. I don't remember it being this hard. Woody? Somebody's whispering it. ມາຕໍ່ກັນເລື່ອງທີສອງ ເປັນຮູບເງົາຈາກປະເທດເພື່ອນບ້ານ. ຮູບເງົາມີຊື່ເລື່ອງວ່າ Love Battle ຮັກ 2 ປີ ຍິນດີຄືນເງິນ. มีธุรกิจไหนบ้างที่ไม่กินส่วนต่าง และส่วนต่างที่ผมได้มาเนี่ย ผมก็เอามาจ่ายเงินเดือนทุกคน ຮັກ 2 ປີ ຍິນດີຄືນເງິນ ເປັນໜັງໂຣແມນຕິກຄອມເມດີ້ ເປັນການເລົ່າເລື່ອງລາວຂອງແທນ ນັກຄະນິດສາດທີ່ມີອາຊີບເຮັດປະກັນໄພ, ເປັນຄົນທີ່ມັກຄຳນວນທຸກຢ່າງ ແມ້ກະທັ່ງເລື່ອງຄວາມຮັກ. ເຂົາຈຶ່ງເກີດໄອເດຍສ້າງປະກັນໄພຄວາມຮັກຂຶ້ນ ໂດຍໃຊ້ຊື່ວ່າ Love Insurance ຫຼື ກຳມະທຳປະກັນຮັກແທ້ 2 ປີທະວີຊັບ ເຊິ່ງເປັນການປະກັນທີ່ສົ່ງເງິນຄືນ 100% ພ້ອມດອກເບ້ຍອີກ 30% ສຳລັບຄູ່ຮັກທີ່ບໍ່ເລີກກັນພາຍໃນ 2 ປີຫຼັງເຊັນສັນຍາ. ຫຼັງຈາກສະເໜີໄອເດຍດັ່ງກ່າວ, ກໍໄດ້ມີຄົນສົນໃຈຢ່າງຫຼວງຫຼາຍ, ແຕ່ທາງຄະນະບໍລິຫານຂອງບໍລິສັດກັບຕ້ອງການໃຫ້ເຂົາຄົ້ນຫາຂໍ້ມູນເພື່ອພິສູດວ່າ ຄົນທີ່ໃຊ້ບໍລິການນັ້ນ ສ່ວນໃຫຍ່ຈະເລີກກັນໄວກວ່າ 2 ປີຕາມສັນຍາຫຼືບໍ່? ໂດຍມີຈີດ ອະດີດພະນັກງານບໍລິສັດຈັດຫາຄູ່ທີ່ຖືກຍ້າຍມາໃນທີມຂອງແທນ ທີ່ມາຊ່ວຍລວບລວມຂໍ້ມູນມາໃຫ້, ແຕ່ນາງກັບເປັນຜູ້ຍິງທີ່ເຊື່ອວ່າຄວາມຮັກບໍ່ສາມາດຄຳນວນ ແລະ ວັດແທກໄດ້, ເຊິ່ງເປັນສິ່ງທີ່ກົງກັນຂ້າມກັບຄວາມເຊື່ອຂອງແທນ. ໃນຂະນະທີ່ພວກເຂົາອອກເດີນທາງເພື່ອຄົ້ນຫາຄຳຕອບວ່າຜູ້ໃຊ້ບໍລິການຈະເລີກກັນຫຼືບໍ່ນັ້ນ, ການຕໍ່ສູ້ຂອງທັງສອງທີ່ມີແນວຄິດແຕກຕ່າງກັນຈຶ່ງໄດ້ເລີ່ມຂຶ້ນ. ຄູ່รักที่จะคุณด้วย ฉันขอท้าคุณ ถ้าคนเลิกกันมากกว่าครึ่ง ฉันแพ้ ฉัນยอมออก ເລື່ອງລາວຈະຈົບລົງແບບໃດ? ຮັບຊົມໄດ້ໃນວັນທີ 20 ມິຖຸນານີ້ ທີ່ໂຮງຮູບເງົາໃກ້ບ້ານທ່ານ. ຄົນທີ່ຝັນ ຄົນທີ່ມາເຕີມໃຫ້ໃຈຂອງฉัນມັນແຕກ ที่ผมเชื่อคือข้อมูล ตัวเลขไม่เคยหลอกผม ເລື່ອງຕໍ່ມາມີຊື່ເລື່ອງວ່າ Rocketman. Rocketman ເປັນຮູບເງົາແນວຊີວິດແຟນຕາຊີ ທີ່ເລົ່າເຖິງເລື່ອງລາວຂອງສິນລະປິນຊື່ດັງຢ່າງ Elton John ຕັ້ງແຕ່ຊ່ວງທຳອິດໄປເຖິງຍຸກບຸກເບີກອັນລະບັ້ມໃນປີ 1970. Elton John ເປັນສິນລະປິນຄົນອັງກິດທີ່ເປັນທັງນັກຮ້ອງ ແລະ ນັກຫຼິ້ນເປຍໂນ. ນອກນີ້ ຈຶ່ງໄດ້ແຕ່ງເພງແນວລັອກປະສົມປັອບ ເຂົາເປັນນັກຫຼິ້ນດົນຕີທີ່ມີຊື່ສຽງທີ່ສຸດໃນສະຕະວັດທີ 20. ແອລຕັນມີຍອດຂາຍຜົນງານຕົວເອງຫຼາຍເຖິງ 250 ລ້ານກັອບປີ. ປັດຈຸບັນເຂົາມີອາຍຸໄດ້ 71 ປີ. ຮູບເງົາ Rocket Man ແຕກຕ່າງຈາກຮູບເງົາຊີວະປະຫວັດເລື່ອງອື່ນໆຂອງບຸກຄົນສຳຄັນ. ທາຣອນທີ່ຮັບບົດນຳນັ້ນໄດ້ເປີດເຜີຍວ່າ Rocket Man ເປັນໜັງແຟນຕາຊີມິວສິຄໍຫຼາຍກວ່າທີ່ຈະເປັນຮູບເງົາຊີວະປະຫວັດທົ່ວໄປ. ເລື່ອງລາວຈະເປັນແນວໃດ? ໃຜທີ່ເປັນຄໍໜັງເລົ່າຊີວິດ ແລະ ແຟນຂອງແອລຕັນ ຈອນ ຢ່າພາດ 27 ມິຖຸນານີ້. You were never ordinary. ເລື່ອງຕໍ່ມາມີຊື່ເລື່ອງວ່າ Annabelle Comes Home. She wants us. Annabelle Comes Home ເປັນຮູບເງົາສະຫຍອງຂວັນ, ເປັນການເລົ່າເລື່ອງຜີຕຸກກະຕາຊື່ດັງ, ເລື່ອງລາວທີ່ເກີດຂຶ້ນກ່ອນເຫດການສະຫຍອງຂວັນໃນ The Conjuring ພຽງບໍ່ດົນ. ເມື່ອຕຸກກະຕາເດັກສາວທີ່ສອງຜົວເມຍ ແອັດ ວໍເຣນ ແລະ ລໍເຣນ ວໍເຣນ ໄດ້ຂັງເອົາໄວ້ໃນຫ້ອງລຶກລັບນັ້ນ ໄດ້ຖືກວິນຍານຮ້າຍຕົວໃໝ່ເຂົ້າສິງ. ແອນນາເບລທີ່ກຳລັງຫຼັບໄຫຼ ຈຶ່ງໄດ້ຖືກປຸກຄືນຊີບອີກຄັ້ງ. ເທື່ອນີ້ເປົ້າໝາຍຂອງຜີຕົວນັ້ນບໍ່ໄດ້ແມ່ນສອງຜົວເມຍດັ່ງກ່າວ, ແຕ່ກັບກາຍເປັນ ຈູດີ້ ວໍເຣນ ລູກສາວສຸດທີ່ຮັກໄວ 10 ປີ ພ້ອມກັບກຸ່ມໝູ່ສະໜິດ ແລະ ເອື້ອຍລ້ຽງຂອງລາວ. ເລື່ອງສະຫຍອງຂວັນຂົນຫົວລຸກຈຶ່ງໄດ້ເກີດຂຶ້ນຢ່າງແນ່ນອນ. ຕິດຕາມຄວາມສະຫຍອງຂວັນນີ້ໄດ້ໃນວັນທີ 27 ມິຖຸນານີ້ ທຸກໂຮງຮູບເງົາ. ປິດທ້າຍກັບຮູບເງົາເລື່ອງ Step Up Year of the Dance. Step Up Year of the Dance ເປັນພາກທີ 6 ໃນການກັບມາຂອງແຟຣນໄຊ Step Up. ເປັນໜັງທີ່ຖືກໃຈຄົນທີ່ມັກເຕັ້ນໂດຍສະເພາະ. ໂດຍພາກທີ 6 ນີ້ໄດ້ຈັບມືກັບ Yuehua Entertainment ໜຶ່ງໃນບໍລິສັດບັນເທີງຂອງຈີນ ແລະ ເກົາຫຼີ ທີ່ແຟນໆ K-pop ຮູ້ຈັກກັນດີ. ໃນເລື່ອງ ໄດເມີກີ ສະມາຊິກວົງເກີລກຣຸບຊື່ດັງທີ່ມີແຟນໆຕິດຕາມຢູ່ທົ່ວໂລກ ແລະ Rocket Girl ທີ່ກຳລັງໄດ້ຮັບຄວາມນິຍົມໃນຈີນມາສະແດງນຳ. ໂດຍໃນ Step Girl ເວີຊັນນີ້ຈະແປກໄປອີກແບບ ຄືໃຊ້ນັກສະແດງຫຼັກທີ່ເປັນຄົນອາຊີທັງໝົດ ແລະ ຍັງຄົງສະເໜ່ການເຕັ້ນ Step Up ເອົາໄວ້ ແລະ ເພງສຸດມັນທີ່ໃຜເບິ່ງແລ້ວຕ້ອງຢາກເຕັ້ນຢ່າງແນ່ນອນ. ຮ່ວມມ່ວນມັນນຳກັນກັບໜັງເລື່ອງນີ້ໄດ້ໃນວັນທີ 27 ມິຖຸນານີ້. ເປັນຈັ່ງໃດທ່ານຜູ້ຊົມ ກັບໜັງເຂົ້າໃໝ່ສົ່ງທ້າຍເດືອນມິຖຸນາ? ຫວັງວ່າຈະມີຈັກເລື່ອງທີ່ຖືກໃຈທ່ານ. ຖ້າຍັງບໍ່ຖືກໃຈ, ກຽມຕິດຕາມວ່າເດືອນຕໍ່ໄປຈະມີໜັງຫຍັງແດ່ທີ່ເຂົ້າມາອີກ. ເຊັ່ນເຄີຍ, ທາງຊ່ອງຂອງພວກເຮົາຈະລວບລວມມາຝາກກັນຢ່າງແນ່ນອນ. ກົດລໍຖ້າຕິດຕາມໄວ້ໄດ້ເລີຍ. ໄວ້ເຈີກັນໃໝ່ຄລິບໜ້າ. ສຳລັບມື້ນີ້, ສະບາຍດີ. ຢ່າລືມກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈ ແລະ ຕິດຕາມຄລິບໃໝ່ໆຈາກພວກເຮົາດ້ວຍ.